ຫຼາຍບໍ່ ຄືໜ້ອຍ? ໜ້ອຍແຫຼະ ມັນຮ້ອນເພແລ້ວ. ມັນຮ້ອນ ມັນໜ້ອຍເນາະ. ຄືລໍ້ຊື້ ອາຈານຊື້ໃຫ້ບ່າວນ້ອຍ ເຮືອນຢູ່ທາງນັ້ນນະພີ່ນ້ອງເນາະ ບ່າວນ້ອຍທີ່ລາວສັກ ຄັກແດ່ນະ ໃຫຍ່ເນາະ. ໃຫ້ຢູ່ ມັນອ່ອນຢູ່ດິນເນາະ. ຕ້ອງເອົາໄມ້ກາດກ່ອນນ້ອງເນາະ. ຕ້ອງເອົາໄມ້ໃສ່ອັນນັ້ນມັນກ່ອນ. ຖອກຢູ່ໃກ້ໆນີ້ກ່ອນ ໃຫ້ມັນຖອກຢູ່ໝ່ອງນີ້ແຫຼະ. ເຮັດ ແມ່ນບໍ່ຊ່າງເນາະ? ແຕ່ວ່າໄມ້ກໍໄດ້ຢູ່ຄືກັນເນາະ ແຕ່ກໍຍັງບໍ່ນຽບສ່ຳ. ບໍ່ໄດ້ເຮັດໄມ້. ເຮັດໄດ້ຢູ່. ສ່ວນຫຼາຍມີແຕ່ເຮັດວຽກປູນ ພວກສາກພວກໂບກແບບນີ້ຖະໜັດເນາະ. ແມ່ນລະ ພວກງານກໍ່ງານຫຍັງນີ້ພີ່ນ້ອງເອີຍ. ໂອ້ ແມ່ນ ໄປເສຍຫຍ້າສວນມັນອີກ. ແຕ່ເບິ່ງແລ້ວນີ້ຄືຊິພໍແຕ່ອຸປະກອນເນາະ. ແມ່ນ ສະເພາະເງິນໃນຊຸມເຮົານີ້. ແມ່ນ ຍັງຄ່າສ້າງເລີຍ 15,000. ຈັກສົ້ນສູນປາຍ ເບິ່ງແລ້ວພີ່ນ້ອງເອີຍເນາະ ງົບໃນການເຮັດເຮືອນນ້ອງສອນນີ້ ອາດຈະຍັງບໍ່ພໍແລ້ວບາດນີ້ພີ່ນ້ອງເອີຍ ຕາຍຄັກເນາະ. ງົບໃນການເຮັດເຮືອນຂອງເພິ່ນນີ້ຍັງຂາດ ຫຼັກໆແລ້ວນີ້ ຊິຍັງຄ່າສ້າງແລ້ວພີ່ນ້ອງເອີຍເນາະ. ເພາະວ່າທາງບ່າວຈັນໄດ້ຊື້ອຸປະກອນຫຍັງໄປຮຽບຮ້ອຍແລ້ວເນາະ ຈັບສົ້ນສູນປາຍເບິ່ງແລ້ວພີ່ນ້ອງເອີຍເນາະ. ກະເງິນນຳບ່າວຈັນຕອນນີ້ເນາະ ຍັງເຫຼືອຢູ່ 8,000 ບາດ ເພາະວ່າເຮືອນມັນເປັນຂະໜາດໃຫຍ່ ໄດ້ສ່ຳຮອດເຮືອນຫຼັງໜຶ່ງເລີຍເດ້ພີ່ນ້ອງເນາະ. ແລ້ວກະຊ່າງເພິ່ນເຮັດອຸປະກອນຕ່າງໆ ເອົາໃສ່ນີ້ແບບວ່າແໜ້ນໜາເນາະ ແລ້ວກະແນວດີໆທັງນັ້ນເລີຍພີ່ນ້ອງເອີຍ. ລ່າສຸດໆແລ້ວນີ້ ທາງບ່າວບຸນສາລະວັນເພິ່ນໄດ້ຊື້ໃບປະຕູເນາະ ແລ້ວກະລ່າສຸດນີ້ແມ່ເພິ່ນສົ່ງມາສົມທົບອີກ 8,000 ບາດ ກະຍັງຢູ່ 8,000 ບາດນີ້ພີ່ນ້ອງເນາະ. ວ່າຈັນຊື້ໄປມື້ໜຶ່ງກ່ອນນັ້ນພໍດີ 14,000 15,000 ເນາະ ຊື້ເສົາ ປູນ ຊາຍ ແລ້ວກະໄມ້ຕອກຫ້ອງຕາມເນາະ. ໄລ່ເບິ່ງແລ້ວ ໂຕພີ່ນ້ອງ ຍັງບໍ່ພໍ. ພີ່ນ້ອງເນາະ ເປີດພາບມາກະພົບພໍ້ກັບສຽງຈັກກົນແຕກຕ່ຳໆຢູ່ພີ່ນ້ອງເອີຍເນາະ. ບັນຍາກາດຕອນເຊົ້າໆມື້ນີ້ ເອົາເນາະ ກ່ອນອື່ນ ກ່ອນຊິເຂົ້າຮັບເຂົ້າຊົມ ເຂົ້າເບິ່ງລາຍລະອຽດວ່າພໍບໍ່ພໍ ຫຼືວ່າຈັ່ງໃດກະມາພີ່ນ້ອງເອີຍເນາະ. ກ່ອນອື່ນ ກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ພໍ້ກັນກັບບ່າວຈັນຄືເກົ່າເດີພີ່ນ້ອງເອີຍເນາະ. ເອົາ ຕອນນີ້ກໍບັນຍາກາດຕອນ 9 ໂມງເຊົ້າພີ່ນ້ອງເອີຍເນາະ ອາກາດດີໆ ຄຶ້ມຟ້າຄຶ້ມຝົນຄືເກົ່າມື້ນີ້ພີ່ນ້ອງເອີຍເນາະ. ທາງບ່າວຈັນກະຊິມາແຈ້ງຍອດຄົງເຫຼືອ ແລ້ວກະອາດຈະຍັງບໍ່ພໍເດີພີ່ນ້ອງເອີຍ ເຮືອນ ງົບໃນການເຮັດເຮືອນຊານຂອງນ້ອງເພິ່ນນີ້ເນາະ ເພາະວ່າຕັ້ງງົບໄວ້ ຖືວ່າ ຕ່ຳຢູ່ພີ່ນ້ອງເອີຍເນາະ ເພາະວ່າຫ້ອງມັນໃຫຍ່ກວ້າງ ແລ້ວກະສູງເນາະ. ໄມ້ເຊື້ອລາຊ່າງເພິ່ນປະເມີນມາ ຄາດຄະເນວ່າປະມານ 20 ກວ່າແຜ່ນເນາະ ຕີໄປ 5,000 ບາດພີ່ນ້ອງເອີຍ ສະເພາະໄມ້ເຊື້ອລາເນາະ. ແລ້ວກະຕອນນີ້ກະຍັງຈັບສົ້ນຄູນປາຍເບິ່ງແລ້ວນີ້ ຊິຂາດຢູ່ຄ່າຊ່າງພີ່ນ້ອງເອີຍເນາະ 10 ລ້ານກີບ ຫຼືວ່າ 15,000 ບາດເນາະ. ພໍໄລ່ໆເບິ່ງແລ້ວນະເນາະ ພວກເງິນຢູ່ໃນເຮົາຕອນນີ້ນີ້ ຄືຊິພໍແຕ່ອຸປະກອນເນາະ ປູນ ໄມ້ ເຊື້ອລາ ແລ້ວກະອຸປະກອນລັອກກອນນີ້ແຫຼະພີ່ນ້ອງເອີຍເນາະ. ລ່າສຸດນີ້ທາງບ່າວບຸນເພິ່ນຊື້ໃບປະຕູມາວ່າຊັ້ນພີ່ນ້ອງເອີຍເນາະ ກັບຊ່າງເພິ່ນໄປເອົາອຸປະກອນມາກ່ອນ ມື້ກ່ອນຫັ້ນພີ່ນ້ອງເອີຍເນາະ ເປັນພວກໄມ້ 48 ແລ້ວກະເປັນຊາຍເນາະ ແລ້ວກະປູນ ອັນນັ້ນກະເບິດ 3 ລ້ານກວ່າວ່າຊັ້ນພີ່ນ້ອງເອີຍເນາະ ກະເກືອບ 5,000 ບາດ. ຕອນນີ້ກໍ ປາໂທ້ ພີ່ນ້ອງ ງົບນຳບ່າວຈັນກໍຍັງເຫຼືອຢູ່ 8,000 ເນາະ ຕອນນີ້ພີ່ນ້ອງເອີຍ. ງົບທາງບ່າວບຸນ ບ່າວບຸນບ້ານປ່າ ເພິ່ນມອບໃຫ້ ແລ້ວກໍແມ່ເພິ່ນສົ່ງສົມທົບມາລ່າສຸດນີ້ວ່າຊັ້ນພີ່ນ້ອງເອີຍເນາະ. ກໍສັບສົນຄູນປາຍເບິ່ງແລ້ວ ຍັງເຫຼືອຢູ່ 8,000 ບາດເດີ ຕອນນີ້ພີ່ນ້ອງເອີຍ. ແລ້ວກໍຊິຫັກໃຫ້ຊ່າງເພິ່ນຈ່າຍຄ່າອຸປະກອນມື້ນັ້ນອີກເນາະ ປະມານ 5,000 ກໍຍັງຊິເຫຼືອຢູ່ປະມານ 3,000 ນີ້ແຫຼະ ຕອນນີ້ພີ່ນ້ອງເອີຍເນາະ. ຈັ່ງໃດກໍເອົາລອງເບິ່ງກ່ອນເນາະ ພີ່ນ້ອງເນາະ. ຈັ່ງໃດກໍຜ່ອນຜັນກັນໄປນີ້ແຫຼະວ່າຊັ້ນຊະ. ໂອ້ຍເນາະ ວ່າຊິໄດ້ເງິນດິນບຸນໃຫຍ່ກະຄັກຢູ່ ບຸນບັ້ງໄຟຢູ່ພີ່ນ້ອງເອີຍ. ຊ່າງເພິ່ນບໍ່ມີເງິນຄ່າຊ່າງໃຫ້ແລ້ວບາດນີ້ພີ່ນ້ອງເອີຍ ງົບຊື້ອຸປະກອນເບິດແລ້ວເນາະ. ໄປເນາະ ເອົາ ພໍບໍ່ພໍຈັ່ງໃດກໍຈັ່ງວ່າກັນອີກທີໜຶ່ງພີ່ນ້ອງເອີຍເນາະ ເພາະວ່າງົບແບບວ່າມີຈຳກັດແຮງອີ່ຫຼີເນາະ. ເຮືອນຂອງນ້ອງເພິ່ນພີ່ນ້ອງເອີຍ. ໂທ້ ທາງນ້ອງຊາຍຫຼ້າເພິ່ນເນາະ. ເອົ້າ ສະບາຍດີ ຫຳ ສະບາຍດີ ສະບາຍດີເນາະ. ໂອ້ຍ ພີ່ນ້ອງເອີຍເນາະ ເປັນຈັ່ງໃດມານອນແກ້ວເກົ່າມື້ຄືນ? ໂດຍ ມ່ວນບໍ່ ນອນຢູ່ເຮືອນຕົວເອງ? ມ່ວນ. ໂທ້ ພີ່ນ້ອງເອີຍເນາະ ຫຼັງຈາກລົງໄປນອນຢູ່ພຸ້ນ ນອນບໍ່ຫຼັບສອງມື້ສາມມື້ແລ້ວວ່າ ພີ່ນ້ອງເອີຍເນາະ. ແລ້ວກໍເຮືອນເຮົາເອງມັນກໍມ່ວນຢູ່ແລ້ວ. ສິ່ງທີ່ມັນເປັນຈັ່ງຊີ້ກໍມ່ວນຢູ່ແລ້ວ. ເຮືອນເຮົາເອງ ເພາະວ່າເຮືອນເຮົາເນາະ. ໂດຍ ແກ້ວເຮົາ ເຮົາກໍຢູ່ແຕ່ນ້ອຍເດ້. ໂດຍ ເຖິງມັນຊິຫັກປະລັກປະເພ ກະມ່ວນຄືເກົ່າ. ໂດຍ ເນາະ. ພີ່ນ້ອງກິນເຂົ້າແລ້ວບໍ່ມື້ນີ້? ຍັງ ຍັງຢູ່. ໂດຍ ເອົ້າ ຊະພີ່ນ້ອງເອີຍ ພໍດີແລ້ວ ຈະໄປຫາກິນພ້ອມຊຸມອ້າຍກໍແລ້ວກັນ ເພາະວ່າ ໜຶ້ງແລ້ວເຂົ້າ ຈຶ່ງໄດ້ກິນເຂົ້າຢູ່ເຮືອນກໍໄດ້. ໂອ້ ກິນແລ້ວກໍ ຄັນອ້າຍເມືອແຕ່ພຸ້ນແລ້ວຊິຊວນໃຫ້ເຮົາກໍຕັກດິນ. ໂອ້ ຊິຕັກດິນເຂົ້ານີ້ບໍ່? ໂອ້ຍ ຊິຕັກຢູ່ໝ່ອງໃດດິນເຈົ້າຄິດວ່າ? ນີ້ຕັກດິນຢູ່ຫ້ອງນ້ຳ ມີດິນ. ກັບໝ່ອງມັນສູງໆນີ້ແລ້ວຂຸດເອົາເນາະ. ໂດຍ ກັບຢູ່ຂ້າງພຸ້ນນະ ເຮົາຂຸດນະ. ອໍ ໂຕຫ້ອງນ້ຳ ອັນນັ້ນຂອງຫ້ອງນ້ຳໃຜຊະນະ? ໂຕເຈົ້າຂຸດນະເນາະ. ຂອງເຮົານີ້ ຂອງເຈົ້າຄືກັນບໍ່? ເຮົາຢາກຊິຂຸດເປັນນ້ຳສ້າງ. ອໍ ແຕ່ກ່ອນນະຊິຂຸດເປັນນ້ຳສ້າງ. ແຕ່ເຂົາບອກວ່າ ບັກເຫຼັກນີ້ຢຽບເປັນຕະປູເດ້ ຕະກີ້ນັ້ນ. ອັນນີ້ກໍດິນເຈົ້າຂຸດຄືກັນບໍ່ ອັນນີ້ກະ? ໂອ້ ຄິດວ່າເຮືອນຫຼັງນັ້ນບໍ່ແມ່ນບໍ່? ແມ່ນ. ອັນນີ້ກໍຂອງເຈົ້າເອງຄືກັນ. ໂດຍ. ໂອ້ ໃຈຢາກເປັນແຫຼ່ງນ້ຳສ້າງ ແຕ່ບໍ່ແພ້. ໂອ້ ແຕ່ກ່ອນ ເຂົາບອກວ່າຄັນຂຸດນີ້ປະມານ 18 ແມັດເພິ່ນຈຶ່ງຮອດ ເພິ່ນເວົ້ານັ້ນໃດ. ມັນກໍເລີຍຢ່າກ່ອນບາດນີ້. ຢ່າກ່ອນ ຍັງມີວຽກຫຼາຍ. ສະແດງວ່ານ້ອງເພິ່ນ ໂຕທາງນັ້ນນະ ເພິ່ນຊິເຮັດຫ້ອງນ້ຳເນາະ. ໂດຍ. ໂຕນີ້ນະ ເພິ່ນຊິຂຸດເຮັດອັນນ້ຳສ້າງ. ໂດຍ. ແຕ່ວ່າຂຸດບໍ່ແພ້ ມັນເລິກໂພດ. ໂດຍ. ກໍເລີຍປະ. ອໍ ເປັນດິນຂອງນ້ອງຢູ່ຊັ້ນເນາະ ຄືຊິພໍຢູ່ຊັ້ນເນາະ. ມີແຕ່ອ້າຍຊິອັນ ໂອ້ ນີ້ເດ້ ສຽມກໍມີເດ້ ສຽມນັ້ນເພິ່ນ ສຽມມີແລ້ວນ້ອງ ສຽມສ່ວນເພິ່ນມີຢູ່ເນາະ. ມີແຕ່ມາຂຸດ ຍູ້ເບິ່ງບາດນີ້ເນາະ. ລໍ້ກໍລໍ້ລາວນີ້ ລໍ້ມັນຊິໄຫວຢູ່ບໍ່ ລໍ້ເພິ່ນເນາະ. ຢ້ານລໍ້ບໍ່ໄຫວເດ້ນີ້. ນີ້ເດ້ ສຽມສວນເພິ່ນມີຢູ່. ສວນເຂົາຢ້ານເຂົາໄປເຮັດຢູ່ພຸ້ນວຽກ. ອໍ ເຂົາຫຼາຍວຽກເຮັດຫັ້ນ. ເຮົາຕ້ອງຊື້ ດຽວອ້າຍຊິຊື້ສວນມາໃຫ້ຊະບັດນີ້. ດົນເຕີບແລ້ວ ເບິ່ງສູງ. ໂອ້ ຫຼາຍ ຫຼາຍອັນລໍ້ເຕີບໄດ໋ນີ້ເນາະ. ສວນເຂົາຢ້ານເຂົາເຮັດວຽກຢູ່ພຸ້ນແດ່. ເຂົາມີວຽກມີງານຄືກັນ. ໂອ້ ປະມານ ໂອ້ ເລິກເຕີບໄດ໋ພີ່ນ້ອງເອີຍເນາະ. ໂດຍ. ເພາະວ່າຈັບແລ້ວເນາະ ໃຫ້ມັນລຽງ ກໍປະມານ ໂອ້ຍ ເກືອບ 20 ລໍ້ພຸ້ນບໍ່ຈັກນີ້ພີ່ນ້ອງ ໂຍ່ໄປໂຍ່ມານີ້ເນາະ. ໂດຍ. ຄວັນອອກລົມ ຄວັນອອກຫູອອກລົມເຕີບຢູ່ເດ້ນີ້ພີ່ນ້ອງເອີຍ ເພື່ອຊິເຕັມເນາະ. ໂດຍ. ໃຫ້ນ້ອງເພິ່ນຊ່ອຍກໍໄດ້ ໂຕນີ້ພີ່ນ້ອງເອີຍເນາະ ໃຫ້ນ້ອງສອນເພິ່ນຕັກດິນເຂົ້າມາ ແລ້ວກະຕະກີ້ຄິດວ່າຊິຊື້ເປັນຊາຍເປື້ອນເອົາວ່າ ແຕ່ວ່າເບິ່ງງົບແລ້ວມັນເບິດແຫຼະພີ່ນ້ອງເອີຍ ງົບເບິດ ຊິໄດ້ໃຫ້ນ້ອງເພິ່ນອອກແຮງງານຊ່ອຍແລ້ວກັນຊະບາດນີ້ເນາະ. ຫາຂຸດເອົານ້ອງເອີຍ ນີ້ແຫຼະ ເບິດຫັ້ນກໍຄືຊິພໍຢູ່ດອກເນາະ. ດຽວໃຫ້ເພິ່ນສາບໃໝ່ເບິ່ງ ອັນນັ້ນ ເອົາເນາະ ມາຖາມເລື່ອງອັນນີ້ກ່ອນພີ່ນ້ອງເອີຍ ເລື່ອງຊ່າງ ເພິ່ນຊິຈັກແຜ່ນ ຈັກແຜ່ນເນາະ ໄມ້ສະຫຼ້ານະ. ປະມານຈັກແຜ່ນອ້າຍ? ສະບາຍດີເດີເນາະ. ປະມານ 25 ປະມານ 25 ເນາະ. 25 ແຜ່ນ. 25 ແຜ່ນຄືຊິພໍຢູ່ວ່າຊັ້ນ ເພາະວ່າມັນເວັ້ນໄລຍະອັນໂຕວົງກົບນຳເນາະ. ຄືຊິພໍຢູ່ 25 ລອງເບິ່ງກ່ອນເນາະ ຢ້ານມັນເຫຼືອເນາະອ້າຍເນາະ. ສັ່ງມາຫຼາຍຢ້ານມັນເຫຼືອເດ້ພີ່ນ້ອງເອີຍ. ອັນຊ່າງອັນໄປເອົາອັນຂອງມາກ່ອນເບິດເທົ່າໃດເກາະ ມື້ວານ? ໄມ້ 16 ເສັ້ນ ໄມ້ 4 ແມັດ. ມີປູນຂຽວສອງບໍ ບໍ່ ສອງ. ໂດຍ. ແລະປູນແດງສາມ. ຍອດຢູ່ນຳເພິ່ນພຸ້ນແຫຼະເນາະ. ແມ່ນ. ຢູ່ໃນຮ້ານພໍ່ບ້ານນີ້ເນາະ. ແມ່ນແຫຼະ. ດຽວວ່າຈັນຊິໄປຈ່າຍໂຕນີ້ໃຫ້ມັນແລ້ວກ່ອນ. ປູແປດນີ້ເນາະ ໂລໜຶ່ງບໍ? ປູແປດໂລໜຶ່ງ. ໂດຍ ດຽວຊິອັນໃຫ້ຊ່າງເພິ່ນ ອັນໃຫ້ເພິ່ນເບິ່ງດິນນຳເພິ່ນພຸ້ນແຫຼະເນາະ. ເຫັນທາງບ່າວບຸນເບິ່ງຢູ່ບໍ່ ມື້ກີ້ນີ້ຄືວ່າ 3 ລ້ານກວ່າບໍ? 3 ລ້ານປາຍໆ ວ່າຊັ້ນເນາະ ຄືຊິແມ່ນແຫຼະ. ດຽວຊິໄປຈ່າຍໃຫ້ແລ້ວກັນ ທາງນັ້ນໃຫ້ມັນແລ້ວສາກ່ອນຕອນນີ້ເນາະ. ເຮັດດີໄດ້ສະບາຍນີ້ພີ່ນ້ອງ ງົບອັນລາຄາຊ່າງເພິ່ນເບິດຢູ່ແລ້ວບາດນີ້ ຊິບໍ່ໄດ້ອັນຫາລ້າງຖ້ວຍຊ່ອຍແມ່ຄ້າອາລົມດີຊະບໍ່ບາດນີ້ເນາະ ເນາະ ນ້ອງສອນເນາະ. ດຽວຊິໃຫ້ທາງບ່າວບຸນລົມນຳແມ່ເພິ່ນຕື່ມເນາະ ເອົາງົບໂຕສ່ວນເຮັດເຮືອນໃຫຍ່ມາໃສ່ທາງນີ້ກ່ອນລະກັນ ຫຼືວ່າຈັ່ງໃດກະຕິດຕາມເບິ່ງເນາະ. ງົບໂຕທີ່ເຮັດນ້ຳເຮັດໃນອີກພີ່ນ້ອງ. ເອົາໃຫ້ເພິ່ນກົບໂຕນີ້ກ່ອນເນາະ ກົບເຂົ້າກ່ອນ ດຽວຈັ່ງຊື້ອຸປະກອນໂຕລັອກກອນມາອີກ. ແບ່ງກັນຢູ່ນີ້ສອງມື້ນີ້ເນາະ. ຢູ່ນີ້ສອງ ພຸ້ນສາມ ຜູ້ໜຶ່ງເມືອຕາແຂກລະ. ໂອ້ ໂຕນງານແຫຼະຜູ້ໜຶ່ງເນາະ ແລ້ວຊາດບາດນີ້ ໄປສົ່ງລູກ ສົ່ງລູກຊາຍໄປ. ພີ່ນ້ອງເອີຍ ໄດ້ເຫຼັກສາດ. ເອົາ ລ່າສຸດນີ້ເພິ່ນກຳລັງຕິດໃບປະຕົງປະຕູເລີຍເດີພີ່ນ້ອງເອີຍເນາະ. ມີແຕ່ເຮົາໄປກິນເຂົ້າແລ້ວ ເຮົາຊິຊື້ສຽມຈົກກັບ ສ່ວນມາໃຫ້ນ້ອງເພິ່ນເນາະ ເພາະວ່າຕ້ອງໄດ້ເພິ່ງແຮງນ້ອງເພິ່ນອີກແລ້ວຮອບນີ້. ຊາຍເປື້ອນຄືຊິບໍ່ໄດ້ຊື້ແລ້ວບາດນີ້ ເພາະວ່າລົດໜຶ່ງ 8 ແສນ ຜູ້ຊາຍເປື້ອນເນາະ. ມີແຕ່ເຮົາພາກັນມາຂຸດເຂົ້ານຳກັນເນາະ. ໂດຍ. ຄົນລະສີ່ລໍ້ຫ້າລໍ້ຄືຊິເປັນຢູ່. ພານ້ອງເພິ່ນໄປເຕີມພະລັງກ່ອນ. ເຕີມພະລັງແລ້ວກາຍຮ່າງເປັນລົດຟອດໄດ້ບາດ. ລົດຟອດມານີ້ແຫຼະ ມັນກໍໃຫ້ມັນແໜ້ນພຸ້ນແຫຼະວ່າຊັ້ນຊະເນາະ. ເອົາເຂົ້າມາເຕັມແລ້ວກໍເພື່ອຊິມານ້ຳໃຫ້ມັນແໜ້ນ. ເພາະວ່າມັນ ຖ້າມັນໂຄ້ງມັນຫຍັງນີ້ກໍ ຖ້າໃຫ້ຂ້ອຍຊື້ເຮັດນ້ຳປະປານີ້ຈຶ່ງແປ້ງນ້ຳຢູ່ນີ້. ແປ້ງນ້ຳມາໄວ້. ນ້ຳປາຊິມາມື້ນີ້ແຫຼະ ແຕ່ວ່າຍັງບໍ່ຮູ້ຈັກໂມງ. ໂດຍ. ຮັບປາກວ່າຊິມາມື້ນີ້. ນ້ຳປາກັບພີ່ນ້ອງ. ໂອ້ຍເນາະ. ຂ້ອຍຕຽມຄົນມ້ຽນໄວ້ ແມ່ນ ຄົນດິນມ້ຽນໄວ້ ແລ້ວກໍເອົາດິນເອົາເຂົ້າແລ້ວ ນ້ຳປາໄດ້ກໍໝັກມາໄວ້ເນາະ ມັນແໜ້ນເນາະ. ນຊິບໍ່ເປັນຫ້ອງຄົວໄດ້ແຫຼະ ອັນນີ້ເນາະ ຊິໄດ້ໃຫ້ເປັນຫ້ອງຫໍນ້ອງເພິ່ນກັບເມຍນັ້ນແຫຼະພີ່ນ້ອງເອີຍ ເພາະວ່າມັນໃຊ້ງົບເກີນຫ້ອງຄົວເດ້ພີ່ນ້ອງເອີຍເນາະ. ໄປນ້ອງ ອອກນອກກ່ອນໄປ ສຽງດັງໂພດພີ່ນ້ອງເອີຍ. ໄປ ຟັງສຽງນ້ອງເພິ່ນຄັກກ່ອນພີ່ນ້ອງເອີຍ ໜ້ອຍໜຶ່ງ. ມາພີ້ກ່ອນນ້ອງ ຄວັນເນາະ ກະໂອເຄ ມີແຕ່ເຮົາໄປກິນເຂົ້າກ່ອນເນາະ. ໂດຍ. ກິນເຂົ້າກ່ອນ ຈັ່ງມາຂົນດິນຊ່ອຍກັນ. ໂດຍ. ຄົນລະໄມ້ຄົນລະມື ຄົນລະລໍ້ສອງລໍ້. ໂດຍ. ລໍ້ລາວກໍຮ້າງຊ້ຳພີ່ນ້ອງເນາະ ມັນຊິໄດ້ຢູ່ບໍ່ນີ້ເນາະ? ຈັກ ຢ້ານມັນລົງ ໂອ້ຍ ໄປທາງອື່ນໝົດແລ້ວ. ພີ່ນ້ອງເອີຍ. ຢ້ານໃຊ້ບໍ່ໄດ້ ລໍ້ລາວຊິຂົນດິນນີ້ກໍໄປເບິດແລ້ວ ລໍ້ຊ່າງກະ ໂອ້ຍ ຈັ່ງໃດລະບາດນີ້ເນາະ. ເດ້ ໂຕໜຶ່ງນະ ໂຕນັ້ນກໍມີບໍ່? ໂຕນັ້ນກໍມີລົດລາວຄືກັນ. ບໍ່ຮູ້ຈັກລະ ລົດຈັກ ໂຕນັ້ນຄືຊິດີກວ່າໂຕນີ້ຢູ່ມັ້ງ ໂຕ ລອງເບິ່ງດູພີ່ນ້ອງເອີຍເນາະ. ໂອ້ຍ ລໍ້ຊ່າງກະລຸ້ນແຕ່ເພິ່ນເຂົ້າໂຄງການແລກໆວ່າຊັ້ນພີ່ນ້ອງເອີຍເນາະ. ມັນກໍເລີຍ ໂອ້ຍ ເຂົາປົກຫຍັງ? ຢ້ານຝົນແມ່ນວ່າ ຊິໄດ້ພາກັນຈົກເອົານີ້ເນາະ. ລອງເບິ່ງຢູ່ຫັ້ນເນາະ ມັນຊິບໍ່ແຂງໂພດບໍ່? ມັນອ່ອນຢູ່ບໍ່? ໄດ້ຢູ່ເນາະ. ໄດ້ຢູ່. ເອົາ ລອງເບິ່ງຈັກອັນລົດໜຶ່ງເບິ່ງຢູ່ກ່ອນນະ ມັນຊິໄດ້ຮູ້ວ່າມັນໃຊ້ຫຼາຍບໍ່ ຄືໜ້ອຍ. ໜ້ອຍແຫຼະ ມັນລ້ອນເພແລ້ວ. ມັນລໍ້ມັນໜ້ອຍເນາະ. ຄືລໍ້ຊື້ ອັນອາຈານຊື້ໃຫ້ບ່າວນ້ອຍ ເຮືອນຢູ່ທາງນັ້ນນະພີ່ນ້ອງເນາະ ບ່າວນ້ອຍທີ່ລາວສັກ ຄັກເດ້ນະ ໃຫຍ່ເນາະ. ໃຫ້ຢູ່ ມັນອ່ອນຢູ່ດິນເນາະ. ລອງເບິ່ງ ພໍກ່ອນເນາະ ຢ້ານລົດລາວບໍ່ໄຫວນະ. ຢູ່ນີ້ແຫຼະ. ຕ້ອງເອົາໄມ້ກາດກ່ອນນ້ອງເນາະ. ຕ້ອງເອົາໄມ້ໃສ່ອັນນັ້ນມັນກ່ອນ ເອົາໄມ້ທາງເພິ່ນກ່ອນເດີ ເດີ ເດີ ໄມ້ນັ້ນນຳເຈົ້າແຫຼະ ເອົາມາໂລດ. ຕ້ອງມາກ່າຍອັນລົດໄຕ້. ມັນຊິຂຶ້ນໄດ້ຢູ່ບໍ່ເນາະ? ໄດ້. ໂອ້ ເຮົາເຮັດນີ້ກ່ອນ. ຢ້ານເພລໍ້ລາວຈັ່ງໃດ. ຖອກຢູ່ໃກ້ໆນີ້ກ່ອນ ໃຫ້ມັນຖອກຢູ່ໝ່ອງນີ້ແຫຼະ. ເຮັດ ເຮັດ ເອົາຖອກຢູ່ນີ້ກ່ອນ. ຂໍໂທດ ຂໍໂທດ ລົດເຮົາກໍຕີນເຕັມເບິດເລີຍ. ຕີໄປເລີຍ ເທື່ອລະໜ້ອຍແບບນີ້ເພາະແຮງ. ຖອກ ຖອກ ດຽວເຮົາຖອກໃສ່ພີ້ໄປ ມັນພຽງພີ້ແລ້ວ ເຮົາຈັ່ງເບີກເອົາເລີຍ. ດຽວລອງອັນນັ້ນ ດຽວໃຫ້ເພິ່ນສັກໄປ. ໄປເນາະ ຫາກິນເຂົ້າກ່ອນ. ໂດຍ. ເນາະ ຫາກິນເຂົ້າກິນນ້ຳ ຊື້ອຸປະກອນລັອກກອນມາໃຫ້ຊ່າງເພິ່ນກ່ອນ. ເອົາປະຕູກ່ອນມື້ນີ້ພີ່ນ້ອງເນາະ. ສ່ວນໄມ້ເຊື້ອລາຕາມມານຳຫຼັງ ຄ່າຊ່າງນີ້ ໂອ້ ເບິດແລ້ວພີ່ນ້ອງເນາະ ບໍ່ພໍບາດນີ້ເນາະ. ຈັ່ງໃດ ໂອ້ ເພາະວ່າເຮືອນມັນຮູບຊົງແໜ້ນໜາ ແລ້ວກໍຮູບຊົງໃຫຍ່ເນາະ. ໂດຍ ໃຊ້ອຸປະກອນຫຼາຍແດ່ວ່າຊັ້ນ. ໄປຈ່າຍຄ່າອັນນີ້ເພິ່ນກ່ອນ ຄ່າປູນກັບໄມ້ ເພິ່ນເອົາມາມື້ວານເນາະ. ແຕ່ນຳບ່າວບຸນເທົ່າໃດກໍເງິນຍັງ? ເທົ່ານີ້ມີຢູ່ 8000. ມັນສ່ຳກັນແລ້ວກັບຂ້ອຍ ວ່າເຫຼືອຢູ່ 17,000 ຊື້ນັ້ນຊື້ມາ 30,000 ມັນເປັນ 8000. ເສຍ 8000 ເນາະ. ກະ ແລ້ວກໍຊິໄປຊື້ ລັອກກອນອີກເນາະ. ໄປຊື້ພວກລັອກ ພວກຫຍັງ ພວກກຸນແຈ ແລະ ກຸນແຈ ແລະ ໃຫ້ນ້ອງເພິ່ນ ເວລານ້ອງເພິ່ນບໍ່ຢູ່ ຄ້ອງໄວ້ ບີບໄວ້ ກະແຈບ່ວງຫັ້ນ. ສ່ວນສ່ຽນເດ້ບາດ. ຊື້ສ່ຽນຈົກກັບສ່ວນ ຈົກກັບສ່ວນ ດຽວເຮົາອອກໃຫ້ເພິ່ນເອງກໍໄດ້ດອກ ຊ່ອຍກັນເນາະ ຊື້ໃຫ້ນ້ອງເພິ່ນ. ແມ່ນ. ໄປເສຍຫຍ້າສວນມັນອີກ. ແຕ່ເບິ່ງແລ້ວນີ້ຄືຊິພໍແຕ່ອຸປະກອນເນາະ. ສະເພາະເງິນໃນຊຸມເຮົານີ້ ຍັງຄ່າສ້າງເດ້ 15,000. ຕົກຢູ່ 45,000 ເຖິງຕົວຫຼັງນີ້. ກໍບໍ່ແມ່ນວ່າມັນ ກໍ 8000 ເຈົ້າ 8000 ເນາະ. ແມ່ນ. 8000 ນີ້ເຈົ້າຍັງບໍ່ໄດ້ຫັກຄ່າໄປຈ່າຍ. ແມ່ນ ນີ້ຫັກຄ່າໄປຈ່າຍນີ້ກໍຍັງເຫຼືອຢູ່ປະມານ 3000 ຫຼືວ່າ 2000 ປາຍ. ມັນ 3,100,000 ກວ່າໆ ບໍ່ໄດ້. ພໍເຮັດໄປແລ້ວ ເບິດໄປບອມໆ ອັນນີ້ເນາະ ພີ່ນ້ອງເນາະ. ຈັບສົ້ນຊຸນຫາງກໍບໍ່ໄດ້ບາດນີ້. ຄືວ່າແລ້ວ ມັນກະ ເຮົາເອົາອຸປະກອນຢ່າງແໜ້ນເບິດເລີຍພີ່ນ້ອງເອີຍ ຢ່າງດີ. ເປັນປູນເປັນຫຍັງ ຊ່າງເພິ່ນກໍເຮັດເປັນລະອຽດເນາະ. ແລ້ວກະໜຶ່ງມານີ້ໄມ້ເຊື້ອລາ ມັນຊິງາມໂຕນີ້ແຫຼະພີ່ນ້ອງເອີຍເນາະ ໄມ້ເຊື້ອລາ. ແຕ່ງົບໄມ້ເຊື້ອລານີ້ຍັງມີຢູ່ເນາະ. ຍັງມີຢູ່ ແຕ່ວ່າມັນ ກໍເຮົາຊິເອົາຄ່າຊ່າງມາບັດນີ້. ຄ່າຊ່າງ ແຕ່ຍັງບໍ່ໄດ້ທັນຫັກຄ່າຊ່າງນີ້ ພໍໄມ້ເຊື້ອລາຢູ່ເນາະ. ແມ່ນ. ງ່າຍໆ ຍັງຂາດຄ່າຊ່າງນະບາດ. ຍັງແຕ່ຄ່າຊ່າງນະ. ອຸປະກອນໄດ້ເບິດ ແຕ່ຂາດແຕ່ຄ່າຊ່າງເນາະ. ແມ່ນ. 15,000. ຈຳນວນກໍ 15,000. ຄາດຄະເນ ແບບຕີງົບໄວ້ຕ່ຳໂພດພີ່ນ້ອງເອີຍ. ວ່າຈັນກະ ຕະກີ້ຍັງເຮັດເຕັກແລ້ວ ວ່າຈັນຕັ້ງໄວ້ 30,000 ໜຶ່ງ. ແຕ່ວ່າແມ່ເພິ່ນສົ່ງມາອີກ 8000 ແລ້ວກໍບ່າວບຸນເພິ່ນເພີ່ມມາອີກ 2000 ກໍຍັງບໍ່ພໍເນາະ. ໂທ້ ຕະກີ້ແມ່ເພິ່ນສົ່ງມາ 8000 ນີ້ ເພິ່ນວ່າຢາກໃຫ້ພີ່ໃດມາປ່ຽນຝາກະຕາດໃຫ້ລູກໃຫ້ນ້ອງເພິ່ນພີ່ໃດ ແຕ່ວ່າເອົາມາໃສ່ກັນເລີຍນີ້ຍັງບໍ່ພໍຢູ່ນີ້ພີ່ນ້ອງເນາະ ຍັງຂາດຄ່າຊ່າງຢູ່ 15,000 ບາດ. ຕາຍ ຕາຍຄັກບາດ. ແຕ່ບໍ່ເປັນໄລ ເບິ່ງວ່າແມ່ເພິ່ນໂອນມາ ຊິເປີດສົມທົບໄປ ຝາເຊື້ອລານີ້ແຫຼະ. ຊິເອົາເຂົ້າກັນເລີຍເນາະ. ຖ້າວ່າມັນຕົວນີ້ບໍ່ພໍກໍຊິຂໍດຶງຕົວນີ້ມາໃສ່ຕົວນີ້. ໃຫ້ມັນແລ້ວບ່ອນໃດບ່ອນໜຶ່ງກ່ອນແຫຼະ. ແມ່ນ. ຖ້າວ່າເຮົາແຕ່ຍັງຄ້າງແຕ່ເຢັນຢູ່ ເຮົາໄປເຮັດຕົວນີ້ບໍ່ໄດ້. ແມ່ນ. ເອົາຕົວນັ້ນກ່ອນເນາະ ໃຫ້ມັນແລ້ວໄປທີລະຂັ້ນຕອນກ່ອນ. ເອົາຕົວຫ້ອງຄົວຫ້ອງນອນລາວນີ້ກ່ອນ. ເງິນງົບໃຫ້ລາວສົ່ງມາ 100 ຫຼຽນ ວ່າທີ່ເພິ່ນແຈ້ງໄປຫັ້ນນະເນາະ. ກໍ 3000 ບາດ. ເບິ່ງ ໄປພີ່ນ້ອງເອີຍ ຫາກິນເຂົ້າກິນນ້ຳກ່ອນສະບາດນີ້ເນາະ. ໄປ ສະບາຍດີເນາະພີ່ນ້ອງເອີຍ. ເອີຍ ຄັກບາດພີ່ນ້ອງເນາະ ເຮັດເຮືອນກໍ່ ເຮັດເຮືອນດິນນີ້ມັນຢາກເປືອງຢູ່ແລ້ວພີ່ນ້ອງເອີຍເນາະ ງົບຫຼາຍ. ເປັນແຮ່ເປັນຊາຍນີ້ກໍຫຼັງໜຶ່ງຫ້າຫົກ ອັນລະລ້ານກວ່າເນາະ. ກະຂໍຂອບໃຈ ຂອບຄຸນຂອບຄຸນສຳລັບການຕິຊົມເນາະ. ຫຼາຍຄົນກໍວ່າ ໂອ້ຍ ງາມເນາະ ງາມຫຼາຍ ອໍລຶ ວ່າຊັ້ນ. ຊ່າງສີມືດີເນາະ ນຽບ ສາບນີ້ເປັນຄົມໂພດວ່າຊັ້ນພີ່ນ້ອງເອີຍ ຢ້ານແຕ່ມັນບາດແຫຼະວ່າເນາະ. ຊ່າງເຮັດອັນວ່າດ່ຽມຄັກອີ່ຫຼີວ່າຊັ້ນ ຢ້ານແຕ່ພະລາດ ລະວັງແຕ່ຄົນພະລາດລົ້ມໃສ່ລາວວ່າພີ່ນ້ອງເອີຍ. ເປັນດ່ຽມຄັກ ຢ້ານມັນບາດມືບາດຕີນເນາະ. ງານດິນນີ້ຖະໜັດຊ່າງວ່າ ງານໄມ້ນີ້ຍັງບໍ່ຄ່ອຍປານໃດເນາະ. ເຮືອນກໍ່ປະເພດປູພື້ນເນາະ ປະເພດສາບ ປະເພດໂບກ ຖະໜັດຊ່າງວ່າ ແມ່ນບໍ່ຊ່າງເນາະ? ແຕ່ວ່າໄມ້ກໍໄດ້ຢູ່ຄືກັນເນາະ ແຕ່ກໍຍັງບໍ່ນຽບສ່ຳ ບໍ່ໄດ້ເຮັດໄມ້. ເຮັດໄດ້ຢູ່. ສ່ວນຫຼາຍມີແຕ່ເຮັດວຽກປູນ ພວກສາບພວກໂບກແບບນີ້ຖະໜັດເນາະ. ແມ່ນລະ. ພວກງານກໍ່ງານຫຍັງນີ້ພີ່ນ້ອງເອີຍ. ໂອ້ ໂດຍ ໂດຍ ດຽວໃຫ້ເພິ່ນໃສ່ໃບປະຕູກ່ອນມື້ນີ້ພີ່ນ້ອງເອີຍເນາະ. ສ່ວນໄມ້ເຊລາຈັ່ງຊິຊ່ວງຄ່ຳເນາະ ເຮົາຊິຊ່ວງບ່າຍພຸ້ນແຫຼະ ເຮົາໄລ່ເບິ່ງເງິນກ່ອນເນາະ ກະປະມານ 25 ແຜ່ນ ຊ່າງວ່າກະຊິຕົກຢູ່ປະມານ 3 ລ້ານ. ເອົາ ໂອເຄພີ່ນ້ອງ ເອົາ ຄລິບນີ້ກະພານ້ອງເພິ່ນໄປຊື້ອຸປະກອນມາເປັນລົດຈົກລົດຫຼຸດກ່ອນມື້ນີ້ ຫາມຊ່ອຍກັນເນາະພີ່ນ້ອງເນາະ. ໄປຊະເນາະ ຄລິບນີ້ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ ເຈີກັນໃໝ່ເດີເນາະ.